ເປັນທຳມະດາວ່າ ສັດຕູຜູ້ດື້ດ້ານສູສີຈະຕ້ອງຖືກລົງໂທດຢ່າງສົມນ້ຳໜ້າ. ກອງທັບ ແລະ ປະຊາຊົນຊຽງຂວາງກໍໄດ້ມີຜົນງານອັນດີເດັ່ນຫຼາຍຢ່າງ ໃນການປະຕິບັດນະໂຍບາຍຕໍ່ສະເລີຍເສິກຜູ້ຖືກຈັບ ແລະ ຜູ້ອອກມາຍອມ. ຜົນທີ່ສຸດ, ບັ້ນລົບສາມັກຄີກູ້ກຽດໄດ້ເຮັດໃຫ້ພູນົກກົກ, ໜອງເປັດ, ທົ່ງໄຫຫີນ, ຊຽງຂວາງ ແລະ ບ່ອນອື່ນໆ ກາຍເປັນບ່ອນມ້ຽນກະດູກຫຼັງ, ບ່ອນຝັງກະດູກຂ້າງຄົນອາເມລິກາຜູ້ຮຸກຮານ. ເພື່ອເປັນການຊົມເຊີຍໄຊຊະນະຂອງກອງທັບ ແລະ ປະຊາຊົນຊຽງຂວາງຕົວຈິງ, ກອງທັບ ແລະ ປະຊາຊົນເຂດໃຕ້ກໍໄດ້ບຸກເຂົ້າໂຕເມືອງສາລະວັນ ແລະ ລະດົມທົ່ວກອງທັບທົ່ວປວງຊົນໃຫ້ມີສະຕິລະວັງຕົວ, ສາມັກຄີແໜ້ນແຟ້ນກວ່າເກົ່າ, ຕັດສິນໃຈຕີເອົາຊະນະຂ້າເສິກອາເມລິກາ ແລະ ລູກມືຢ່າງເດັດຂາດ. ແນວລາວຮັກຊາດ ແລະ ຄະນະຮ່ວມສຳພັນກຳລັງເປັນກາງທີ່ຮັກຊາດ ຍາມໃດກໍບໍ່ໄດ້ລົດລະໃນຄວາມສາມັກຄີເປັນເອກະພາບກັນ ແລະ ຄຽງບ່າຄຽງໄຫຼ່ກັນໃນທຸກໆວຽກງານ ເພື່ອກ້າວຂຶ້ນຕີເອົາຊະນະຂ້າເສິກອາເມລິກາ ແລະ ລູກມືຂອງມັນໃນທຸກກໍລະນີ. ເພື່ອເຮັດໃຫ້ຄຳຮຽກຮ້ອງສາມັກຄີສູ້ລົບຂອງສູນກາງ ແລະ ຂ່າວໄຊຊະນະຈາກແນວໜ້າໄປຮອດໝູ່ພະນັກງານ, ທະຫານ ແລະ ປະຊາຊົນ, ພະນັກງານ ແລະ ກຳມະກອນໂຮງພິມສູນກາງແນວລາວຮັກຊາດ ໄດ້ເອົາໃຈໃສ່ເຮັດວຽກຢ່າງຕັ້ງໜ້າ. ດ້ວຍຈິດໃຈອັນເຫຼື້ອມໃສຕໍ່ສາສະໜາ, ບັນດາພະສົງສາມະເນນໄດ້ພິມໜັງສືກ່າວຟ້ອງໂທດກຳຂອງພວກຜີຍັກອາເມລິກາ ແລະ ຮຽກຮ້ອງໃຫ້ພະສົງສາມະເນນດຳເນີນການຕໍ່ສູ້ຕ້ານສົງຄາມອະທຳທຳລາຍຊາດສາສະໜາທີ່ຈັກກະພັດອາເມລິກາ ແລະ ລູກມືກໍ່ຂຶ້ນ. ການຈັດຕັ້ງເລົ່າຂ່າວ, ອ່ານໜັງສືພິມ ເພື່ອຍົກລະດັບຄວາມຮູ້ທາງການເມືອງຂອງຕົນໃຫ້ນັບມື້ນັບສູງຂຶ້ນນັ້ນ, ມັນໄດ້ກາຍເປັນຊີວິດປະຈຳວັນຂອງພະນັກງານ, ທະຫານ ແລະ ປະຊາຊົນເຮົາໃນເຂດປົດປ່ອຍ. ເມື່ອສັດຕູກໍ່ການເຂັ່ນຂ້າຮາວີຢາມປ່າເຖື່ອນຂຶ້ນເທົ່າໃດ, ມັນຍິ່ງເຮັດໃຫ້ປະຊາຊົນລາວຜູ້ມີມູນເຊື້ອຕໍ່ສູ້ອົງອາດກ້າຫານ ແລະ ບໍ່ເຄີຍຍອມຈຳນົນຕໍ່ສັດຕູໂຕໃດໆ ໄດ້ມີຄວາມຄຽດແຄ້ນ ແລະ ລຸກຂຶ້ນຕ້ານຄືນຢ່າງເດັດຂາດ. ຄວາມຄຽດແຄ້ນນັ້ນ ມັນໄດ້ກາຍເປັນຂະບວນສະແດງກຳລັງ ແຜດສຽງອອກມາໃສ່ໜ້ານິກເຊິນ ແລະ ພວກລູກມືວ່າ ຈັກກະພັດອາເມລິກາຕ້ອງຍຸຕິການແຊກແຊງຮຸກຮານລາວ, ຍຸຕິການຖິ້ມລະເບີດໃສ່ດິນລາວ ແລະ ຕ້ອງເຄົາລົບສັນຍາເຊີແນວປີ 1962 ກ່ຽວກັບລາວ. ວຽກງານພາຍໃນຂອງລາວຕ້ອງປະໃຫ້ຄົນລາວແກ້ໄຂກັນເອງ. ຄວາມເວົ້າດັ່ງກ່າວມັນຖືກຕ້ອງທີ່ສຸດ, ມັນບໍ່ມີເລ່ຫຼ່ຽມອັນໃດຈະມາພິກປີ້ນໄດ້. ທົ່ວດິນແດນລາວ ຮ່ວມຮ້ອຍ ອາເມລິກາຕ້ອງຍຸຕິສົງຄາມຮຸກຮານລາວ ຍຸຕິ. ກອງທັບ ແລະ ປະຊາຊົນພາກເໜືອ ໄດ້ສຸມຄວາມຄຽດແຄ້ນໃສ່ປາກປືນປາຍກະບີ ບຸກໂຈມຕີກຳລັງເຄື່ອນທີ່ອັນໃຫຍ່ໂຕຂອງຈັກກະພັດອາເມລິກາ ແລະ ລູກມື ທີ່ພວກມັນສົ່ງເຂົ້າມາບຸກຕີບຽດຍຶດເຂົ້າເຂດປົດປ່ອຍນ້ຳບາກ ຢູ່ແຂວງຫຼວງພະບາງໃນເມື່ອກ່ອນນີ້. ບາກຄຳນີ້ ກໍເລີຍກາຍເປັນຊື່ແຫ່ງຄວາມປະລາໄຊອັນອັບອາຍຂາຍໜ້າຈົນເທົ່າໃດໆ ຂອງຈັກກະພັດອາເມລິກາ ແລະ ພວກຮຸ່ນວຽງຈັນ. ບັ້ນລົບນ້ຳບາກ ມັນເປັນການຕັດສິນຊະຕາກຳແຫ່ງການລົ້ມລະລາຍຂອງກອງກຳລັງຍຸດທະສາດເຄື່ອນທີ່ຂອງຈັກກະພັດອາເມລິກາ ແລະ ລູກມື. ກົງກັນຂ້າມ, ຄຳວ່ານ້ຳບາກ ຊ້ຳພັດກາຍເປັນຊື່ຂອງບັ້ນລົບທີ່ມີໄຊໃຫຍ່. ມັນໄດ້ສ້າງຊື່ສຽງອັນໂດ່ງດັງ ແລະ ສະຫງ່າງາມໃຫ້ແກ່ພາລະກິດສູ້ລົບກູ້ຊາດຕ້ານອາເມລິກາຂອງກອງທັບ ແລະ ປະຊາຊົນເຮົາ. ຊຳເໜືອແມ່ນເຂດປົດປ່ອຍຂອງແນວລາວຮັກຊາດມາແຕ່ປີ 1960 ພຸ້ນ. ຈັກກະພັດອາເມລິກາຜູ້ຮຸກຮານ ແລະ ວ່າງເປົ່າຜູ້ຂາຍຊາດ ໄດ້ໃຫ້ກອງປຸ້ນລິດລອດເຂົ້າມາຍຶດເອົາບາງບ່ອນຢ່າງຜິດກົດໝາຍ ເພື່ອຫວັງກໍ່ກວນ ແລະ ທຳລາຍຄວາມສະຫງົບສຸກຂອງປະຊາຊົນເຮົາ. ໜອງຄ້າງ, ຜາທີ່, ນາຄັງ ແມ່ນຮັງກອງປຸ້ນໃຫຍ່ໃນຈຳນວນຮັງກອງປຸ້ນອື່ນໆຂອງຈັກກະພັດອາເມລິກາວ່າງເປົ່າ ທີ່ຕັ້ງຢູ່ໃນເຂດປົດປ່ອຍແຂວງຊຳເໜືອ. ທະຫານກອງປຸ້ນວ່າງເປົ່າເຫຼົ່ານີ້ ຈັກກະພັດອາເມລິກາໄດ້ໃສ່ຊື່ວ່າກຳລັງພິເສດ, ຊຶ່ງເປັນກຳລັງຍຸດທະສາດກຳລັງໜຶ່ງ, ໂດຍແມ່ນຝ່າມືອາເມລິກາເອງເປັນຜູ້ກໍ່ສ້າງ, ຝຶກຫັດ ແລະ ບຳລຸງລ້ຽງເກືອ. ການເຊີດຊູຄວາມມີສະຕິລະວັງຕົວ, ກຽມພ້ອມສູ້ລົບດັບສູນສັດຕູ, ຍາດເອົາໄຊຊະນະມາໃຫ້ຊາດ ແລະ ປະຊາຊົນນັ້ນ, ມັນໄດ້ກາຍເປັນມູນເຊື້ອອັນດີງາມຂອງກອງທັບເຮົາ. ໃນນາມສູນກາງ, ທ່ານ ໄກສອນ ພົມວິຫານ ໄດ້ລົງໃກ້ຊິດຕິດແທດ ແລະ ຊີ້ນຳພະນັກງານນັກລົບ ໃຫ້ພ້ອມກັນສົ່ງເສີມຂະຫຍາຍລັດທິວີລະຊົນປະຕິວັດ, ຢືນໃນທ່າເປັນເຈົ້າການ, ຕັດສິນໃຈສູ້ລົບເພື່ອປົດປ່ອຍປະຊາຊົນອອກຈາກກຳມືຂອງສັດຕູ ແລະ ນຳເອົາສິດເສລີພາບປະຊາທິປະໄຕມາໃຫ້ປະຊາຊົນ. ປະຕິບັດຕາມຄຳສັ່ງຂອງສູນກາງ ແລະ ຂອງກອງບັນຊາການສູງສຸດກອງທັບປົດປ່ອຍປະຊາຊົນລາວ, ບັນດາພະນັກງານ, ທະຫານ ແລະ ປະຊາຊົນເຮົາ ໄດ້ພາກັນຫ້າວຫັນ ປະກອບສ່ວນເຂົ້າໃນບັ້ນເຄື່ອນທັບກວາດລ້າງກອງປຸ້ນອັນເປັນສ້ຽນໜາມອອກຈາກເຂດປົດປ່ອຍໃຫ້ກ້ຽງ. ກອງທັບປົດປ່ອຍປະຊາຊົນລາວ ທີ່ມີມູນເຊື້ອແຮງສູ້ລົບແຮງມີໄຊ, ແຮງສູ້ລົບແຮງເຂັ້ມແຂງນັ້ນ, ເມື່ອໄດ້ຮັບຄຳສັ່ງສູ້ລົບ, ໃຜໆກໍພໍໃຈ, ຖືເປັນໜ້າທີ່ອັນມີກຽດສູງສະຫງ່າ, ບຸກໜ້າຂຶ້ນໄປດ້ວຍທ່າທາງອັນເຂັ້ມແຂງອົງອາດ ແລະ ສະຫງ່າຜ່າເຜີຍ. ຈັ່ງແມ່ນບາບໄລ່ເວນທັນ. ເຖິງເວລາພວກຂີ້ປຸ້ນຖືກປາບ, ທັບອາກາດອາເມລິກາກໍຊ່ວຍສູ້ເອົາໄວ້ບໍ່ໄດ້. ເຮືອນຮັງຂອງພວກມັນໄດ້ຖືກໄຟເຜົາເປັນເທົ່າຖ່ານ. ຈັກລາດາຂອງອາເມລິກາຢູ່ຜາທີ່ ທີ່ເປັນສູນກາງບັນຊາການໃນການຖິ້ມລະເບີດໃສ່ເຂດປົດປ່ອຍລາວ ກໍໄດ້ກາຍເປັນກອງເສດເຫຼັກ ອາວຸດຍຸດທະພັນທີ່ຍົນຂອງອາເມລິກາລຳລຽງມາໃຫ້ກອງປຸ້ນຂອງມັນນັ້ນ, ພ້ອມທັງຕົວຂອງພວກກອງປຸ້ນທີ່ພວກມັນເອີ້ນວ່າກຳລັງພິເສດນັ້ນ ໄດ້ຕົກເປັນຂອງກາງຢູ່ໃນກຳມືຂອງກອງທັບ ແລະ ປະຊາຊົນເຮົາ. ຢືນຢູ່ຕໍ່ໜ້າກອງທັບປົດປ່ອຍອັນເປັນລູກຮັກຫຼານແພງຂອງຕົນ, ພໍ່ເຖົ້າຜູ້ນີ້ໄດ້ຕາງໜ້າໃຫ້ປະຊາຊົນທ້ອງຖິ່ນ ກ່າວຟ້ອງໂທດກຳຂອງຈັກກະພັດອາເມລິກາ ແລະ ພວກຂີ້ປຸ້ນວາງປ່າວ, ພ້ອມທັງເວົ້າອອກຊຶ່ງຄວາມດີອົກດີໃຈຢ່າງລົ້ນເຫຼືອຕໍ່ກອງທັບປົດປ່ອຍ ທີ່ໄດ້ປົດປ່ອຍເອົາປະຊາຊົນຄືນມາ. ເດັດດ່ຽວ! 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 ນ້ອງນ້ອຍຜູ້ນີ້ເກີດຢູ່ໃນຄອບຄົວທຸກຍາກ. ພໍ່ແມ່ ແລະ ນ້ອງນ້ອຍໆຂອງລາວສອງຄົນ ຖືກອາເມລິກາ ແລະ ພວກປຸ້ນວາງປ່າວຂ້າຕາຍ. ການເລົ່າທຸກພ້ອມທັງໄຫ້ສະອຶສະອື້ນຕາມພາສາຂອງເດັກກຳພອຍນັ້ນ ມັນໄດ້ເຮັດໃຫ້ນັກລົບປົດປ່ອຍຜູ້ມີເລືອດຮັກຊາດອັນເຕັມປ່ຽມນັ້ນ ມີຄວາມຄຽດແຄ້ນມຶນທຶນໄປທັງຕົວ. ບັນດານັກລົບໄດ້ພາກັນຮ້ອງຄຳຂວັນ ເດັດດ່ຽວສືບຕໍ່ການສູ້ລົບດັບສູນສັດຕູ, ຍາດເອົາໄຊຊະນະໃໝ່ທີ່ໃຫຍ່ກວ່າເກົ່າ. ທະຫານສັດຕູຜູ້ຖືກຈັບ ແລະ ອອກມາຍອມ ຫຼັງຈາກໄດ້ຮັບການອົບຮົມ ແຫ່ງຕໍ່ກົນອຸບາຍ ແລະ ໂທດກຳຂອງຈັກກະພັດອາເມລິກາ ແລະ ລູກມື, ເຫັນແຈ້ງຕໍ່ໄພອັນຕະລາຍໃນຊີວິດແຫ່ງການໄປເປັນເປົ້າບັງລູກປືນໃຫ້ອາເມລິກາ ແລະ ລູກມືແລ້ວ, ພີ່ນ້ອງເຫຼົ່ານີ້ກໍໄດ້ປະຕິຍານສ້າງຢູ່ກະທຳກິນໂດຍດີ. ປະຊາຊົນຊຽງຂວາງໄດ້ເຮັດຖືກຕ້ອງທີ່ສຸດກັບຄຳທີ່ວ່າ ທະຫານກັບປະຊາຊົນ ປາກັບນ້ຳ ມັນໄດ້ເປັນເໝືອນເປັນບ່ອນເພິ່ງພາອາໄສຂອງນັກລົບເຮົາຕະຫຼອດການ. ສິ່ງຂອງເຫຼົ່ານີ້ມັນຕາງໃຫ້ໝາກຫົວໃຈຂອງຊາວຊຽງຂວາງຜູ້ອົງອາດ ມອບໃຫ້ກອງທັບປົດປ່ອຍປະຊາຊົນລາວ ແລະ ກຳລັງປະກອບອາວຸດເປັນການທີ່ຮັກຊາດ ອັນເປັນລູກຮັກຫຼານປະເສີດຂອງຕົນ, ພວມສູ້ລົບຢູ່ແນວໜ້າຂ້າສັດຕູ, ປ້ອງກັນປະຊາຊົນ. ແຮງສູ້ລົບ, ແຮງມີໄຊ, ນັ້ນແມ່ນກົດເກນຂອງກອງທັບປະຊາຊົນ. ຜົນງານຂອງພວກສະຫາຍ ມັນໄດ້ເພີ່ມສີນ້ຳຄຳເຂົ້າໃນໜ້າປະຫວັດສາດຂອງຊາດລາວເຮົາ ໃຫ້ພິດສະດານ ແລະ ສະຫງ່າຂຶ້ນອີກ.